ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ທີ່ດຳເນີນໄປພາຍໃຕ້ຄຳຂວັນ ເພີ່ມທະວີຄວາມສາມັກຄີນຳພາທີ່ເຂັ້ມແຂງຂອງຄະນະພັກແຕ່ລະຂັ້ນ, ເສີມຂະຫຍາຍຄວາມສາມັກຄີທົ່ວປວງຊົນ, ຍົກສູງຄວາມເປັນເຈົ້າຕົນເອງ ເພື່ອພັດທະນາຕາມທິດສີຂຽວ ແລະ ຍືນຍົງ, ໄດ້ດຳເນີນໄປເປັນເວລາ 1 ວັນເຄິ່ງ ແລະ ປິດລົງດ້ວຍຜົນສຳເລັດໃນວັນທີ 6 ຕຸລານີ້ ທີ່ສະໂມສອນແຂວງ, ພາຍໃຕ້ການເປັນປະທານຂອງສະຫາຍ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ພ້ອມດ້ວຍຜູ້ແທນສົມບູນ ແລະ ອະດີດການນຳແຂວງ, ສະມາຊິກພັກອາວຸໂສບຳນານ. ໂດຍມີບັນດາຜູ້ແທນສົມບູນທັງໝົດ 235 ສະຫາຍ, ຍິງ 25 ສະຫາຍ ທີ່ໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງບໍ່ແກ້ວຊຸດໃໝ່ ບົນພື້ນຖານໃຊ້ສິດປະຊາທິປະໄຕຢ່າງຖືກຕ້ອງຕາມມາດຖານ ແລະ ເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ອອກຮັບສະໝັກເລືອກຕັ້ງຈຳນວນ 37 ສະຫາຍ, ຍິງ 8 ສະຫາຍ, ເລືອກໄດ້ 33 ສະຫາຍ, ຍິງ 7 ສະຫາຍ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງບໍ່ແກ້ວ ໄດ້ລົງປະຊາມະຕິເປັນເອກະພາບ ເລືອກເອົາຄະນະປະຈຳພັກແຂວງບໍ່ແກ້ວຈຳນວນ 11 ສະຫາຍ, ຍິງ 1 ສະຫາຍ ແລະ ເລືອກເອົາສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍ ພົນຈັດຕະວາ ສຸກພະຈັນ ສີລາເພັດ ເປັນຮອງເລຂາຄະນະບໍລິຫານງານພັກແຂວງ, ສະຫາຍ ຄຳແຍງ ຄອນໄຊຍະກິດ ເປັນຮອງເລຂາຄະນະບໍລິຫານງານພັກແຂວງ. ໃນກອງປະຊຸມ ໄດ້ປ່ອນບັດເລືອກເອົາຜູ້ແທນສົມບູນຈຳນວນ 17 ສະຫາຍ, ຍິງ 4 ສະຫາຍ ແລະ ຜູ້ແທນສຳຮອງ 3 ສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ໃນໂອກາດນີ້, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜົນສຳເລັດທີ່ທົ່ວອົງຄະນະພັກແຂວງປະຕິບັດໄດ້ໃນໄລຍະຜ່ານມາ ແລະ ໃນຊຸມປີຕໍ່ໜ້າ, ຄາດໝາຍໃຫຍ່ຕົ້ນຕໍຂອງແຂວງບໍ່ແກ້ວ ເພື່ອເຊີດຊູຄຳຂວັນກອງປະຊຸມທີ່ໄດ້ກຳນົດໄວ້, ຖືເປັນໜ້າທີ່ ແລະ ຄວາມຮັບຜິດຊອບທີ່ສຳຄັນໃນການນຳພາຊີ້ນຳທົ່ວອົງຄະນະພັກແຂວງບໍ່ແກ້ວ 5 ປີຕໍ່ໜ້າ ໄດ້ຮັບການປັບປຸງ ແລະ ແກ້ໄຂໃຫ້ມີການຫັນປ່ຽນດີຂຶ້ນ. ອັນສຳຄັນ, ສະຫາຍໄດ້ເນັ້ນໃຫ້ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນວຽກແຖວໜ້າ, ໄປພ້ອມກັບການສືບຕໍ່ຫັນລົງກໍ່ສ້າງຮາກຖານການເມືອງ, ກຳແໜ້ນປະຊາຊົນ ແລະ ຊັ້ນຄົນຕ່າງໆ ຢູ່ທັງຕົວເມືອງ, ຊົນນະບົດ ແລະ ເຂດຫ່າງໄກສອກຫຼີກ, ເປັນຕົ້ນ ຢູ່ລຽບຕາມຊາຍແດນ ແລະ ບໍລິເວນທີ່ມີຄວາມຫຼໍ່ແຫຼມ, ພ້ອມທັງສຸມໃສ່ແກ້ໄຂສະພາບການຫຍໍ້ທໍ້ໃນສັງຄົມ. ເອົາໃຈໃສ່ພັດທະນາເສດຖະກິດສັງຄົມເປັນໜ້າທີ່ໃຈກາງ, ໂດຍສຸມໃສ່ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງແຂວງ, ຂຸດຄົ້ນ ແລະ ສ້າງຖານລາຍຮັບທີ່ໝັ້ນທ່ຽງ, ເອົາການພັດທະນາຊັບພະຍາກອນມະນຸດເປັນວຽກງານແຖວໜ້າ. ອັນສຳຄັນແມ່ນສືບຕໍ່ເຮັດໃຫ້ລະບົບການສຶກສາໃຫ້ມີຄວາມເຂັ້ມແຂງທົ່ວເຖິງ ຢູ່ໃນເຂດຊົນນະບົດຫ່າງໄກສອກຫຼີກ, ໃຫ້ມີເງື່ອນໄຂ ແລະ ໂອກາດເຂົ້າຮຽນຫຼາຍຂຶ້ນ, ທັງຄວບຄູ່ກັບຄຸນນະພາບ. ຖືເອົາການປັບປຸງລະບົບການເມືອງ ແລະ ວຽກງານປັບປຸງກໍ່ສ້າງພັກພະນັກງານເປັນບັນຫາຕັດສິນ, ຍົກສູງບົດບາດ ແລະ ຄວາມສາມາດນຳພາຂອງຄະນະພັກແຂວງ ແລະ ຄະນະພັກແຕ່ລະຂັ້ນຕໍ່ທຸກຂົງເຂດວຽກງານ, ເຮັດໃຫ້ຮາກຖານພັກແຕ່ລະຂັ້ນມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນທີ່ມີຄຸນນະພາບສູງ, ເປັນເຈົ້າການຮັບປະກັນຄວາມໝັ້ນຄົງ ແລະ ສະຖຽນລະພາບທາງດ້ານການເມືອງ, ປະຕິບັດການພົວພັນຮ່ວມມືກັບຕ່າງປະເທດໃຫ້ດີ, ຮັກສາ ແລະ ເສີມຂະຫຍາຍການພົວພັນຮ່ວມມືກັບບັນດາປະເທດໃກ້ຄຽງ, ສ້າງເງື່ອນໄຂສະພາບແວດລ້ອມທີ່ດີ ເພື່ອດຶງດູດເອົາການລົງທຶນຂອງຕ່າງປະເທດຢູ່ແຂວງບໍ່ແກ້ວໃຫ້ນັບມື້ຫຼາຍຂຶ້ນ. ບັນດາສະຫາຍຄະນະບໍລິຫານງານພັກແຂວງຊຸດໃໝ່ທີ່ໄດ້ຮັບການເລືອກຕັ້ງ ເຊິ່ງສະແດງເຖິງຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຂອງຜູ້ແທນກອງປະຊຸມ, ກໍຄື ທ່ານແຖວສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງບໍ່ແກ້ວ, ຈົ່ງພ້ອມກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ ແລະ ສ້າງເປັນນິຕິກຳລະອຽດ, ເລີ່ມຈາກການຈັດຕັ້ງເຜີຍແຜ່ເຊື່ອມຊຶມໃນຄະນະບໍລິຫານງານພັກແຂວງ, ລົງເຖິງຄະນະພັກແຕ່ລະຂັ້ນ, ສະມາຊິກພັກ, ພະນັກງານຢູ່ບັນດາເມືອງ, ຂະແໜງການ ແລະ ຮາກຖານ ກໍຄືປະຊາຊົນບັນດາເຜົ່າໃຫ້ເລິກເຊິ່ງທົ່ວເຖິງ, ເພື່ອສ້າງຄວາມຮັບຮູ້ເຂົ້າໃຈ ແລະ ເປັນເອກະພາບກັນ ທັງທາງດ້ານທັດສະນະ, ການກະທຳຕົວຈິງ ແລະ ມີຄວາມຕື່ນຕົວເປັນເຈົ້າການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ ຢ່າງເປັນຂະບວນແຂງແຮງ, ຕໍ່ເນື່ອງ, ມີປະສິດທິຜົນ. ສຳລັບບັນດາສະຫາຍເລຂາຄະນະພັກແຂວງ, ເຊິ່ງເປັນພະນັກງານຫຼັກແຫຼ່ງຜູ້ໜຶ່ງຂອງພັກຂອງລັດ ແລະ ເປັນແກນນຳພາຍໃນຄະນະພັກ, ແມ່ນຕ້ອງໄດ້ເພີ່ມທະວີຄວາມເປັນແບບຢ່າງທີ່ດີທີ່ສຸດໃຫ້ໝູ່ຄະນະ, ເປັນຄັນທຸງໃນການເຕົ້າໂຮມຄວາມສາມັກຄີ, ເປັນເອກະພາບພາຍໃນພັກ ບົນພື້ນຖານປະຕິບັດຫຼັກການຂອງພັກຢ່າງເຂັ້ມງວດ. ພ້ອມນີ້ບັນດາສະຫາຍທັງຫຼາຍ, ນັບທັງຄະນະພັກຊຸດເກົ່າ ແລະ ຄະນະພັກຊຸດໃໝ່, ຕະຫຼອດເຖິງສະມາຊິກພັກ, ພະນັກງານນັກລົບ, ພະນັກງານປະຕິວັດອາວຸໂສ, ຜູ້ຊົງຄຸນນະວຸດທິ ແລະ ປະຊາຊົນບັນດາເຜົ່າພາຍໃນແຂວງ ຍັງຈະຕ້ອງໄດ້ສືບຕໍ່ໃຫ້ການຊ່ວຍເຫຼືອ, ສະໜັບສະໜູນ, ເປັນກຳລັງໃຈໃຫ້ຄະນະພັກຊຸດນີ້ໃຫ້ເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ. ຂ້າພະເຈົ້າຮຽກຮ້ອງໃຫ້ບັນດາສະຫາຍທຸກທ່ານຕ້ອງມີທັດສະນະການເມືອງໜັກແໜ້ນ ໃນການປົກປັກຮັກສາ ແລະ ເພີ່ມພູນຄູນສ້າງຄວາມສາມັກຄີທີ່ເປັນປຶກແຜ່ນພາຍໃນຄະນະພັກ ແລະ ພາຍໃນຊາດເຮົາ ເພື່ອຄົ້ນຄວ້າ, ເພື່ອປຶກສາຫາລື ແລະ ມີຄວາມເປັນເອກະພາບຕໍ່ເນື່ອງໃນກອງປະຊຸມ. ພ້ອມກັນຄົ້ນຄວ້າໃຊ້ສິດປະຊາທິປະໄຕ ເລືອກເອົາຄະນະບໍລິຫານງານສູນກາງພັກຄັ້ງທີ 12 ດ້ວຍຄວາມຮັບຜິດຊອບສູງ. ເຊິ່ງພວກສະຫາຍໄດ້ເປັນຕົວແທນໄປແລ້ວໃນຈຳນວນ 17 ທ່ານເນາະ. ບັນດາສະຫາຍທີ່ຮັກແພງທັງຫຼາຍ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍ່ແກ້ວ ໄດ້ສຳເລັດຕາມຈຸດປະສົງລະດັບຄາດໝາຍ. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການຊີ້ນຳຂອງຄະນະພັກຊຸດໃໝ່ ອັນມີສະຫາຍເລຂາຄະນະບໍລິຫານງານເປັນຜູ້ນຳໜ້າ, ດ້ວຍມູນເຊື້ອອັນດີງາມໃນການນຳພາ, ຄວາມເປັນປຶກແຜ່ນແໜ້ນໜາຂອງຄະນະພັກ ກໍຄືປະຊາຊົນບັນດາເຜົ່າ ພາຍໃນແຂວງບໍ່ແກ້ວຂອງພວກສະຫາຍ, ເຊື່ອໝັ້ນວ່າພວກສະຫາຍຈະສືບຕໍ່ເຮັດໃຫ້ມະຕິກອງປະຊຸມໃຫຍ່ຄັ້ງທີ 7 ໃຫ້ປາກົດຜົນເປັນຈິງ, ເຮັດໃຫ້ແຂວງຂອງພວກເຮົາມີຄວາມໜັກແໜ້ນທາງດ້ານການເມືອງ, ຮັ່ງມີເຂັ້ມແຂງທາງດ້ານເສດຖະກິດ ແລະ ກ້າວສູ່ທັນສະໄໝໃນອະນາຄົດ. ໃນພິທີ, ກ້ອນກຳລັງບັນດາເຜົ່າ, ນ້ອງນ້ອຍເຍົາວະຊົນ, ຊາວໜຸ່ມ ຍັງໄດ້ເຂົ້າອວຍພອນຜົນສຳເລັດກອງປະຊຸມໃຫຍ່ອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ທີ່ເຕັມໄປດ້ວຍຄວາມອົບອຸ່ນ, ແໜ້ນແຟ້ນສາມັກຄີຂອງບັນດາເຜົ່າພາຍໃນແຂວງບໍ່ແກ້ວ ຕໍ່ຄະນະພັກຄະນະນຳຊຸດໃໝ່ໃນຄັ້ງນີ້ອີກດ້ວຍ.